ໃຊ້ໂທລະສັບກໍແບບໂທລະສັບທີ່ ເກົ່າໆ ຫັ້ນຫວາ? ແມ່ນ ເຮັດຫຼິ້ນ ເກົ່າໆ ເຮັດໄດ້ຊື່ໆ ທີ່ຄົນອື່ນໄດ້ໜ່ວຍໃໝ່ໝົດນະ ເຮົາໄດ້ແຕ່ໂທລະສັບທີ່ມັນເກົ່າໆ ແລ້ວກະສັນຍານກະຂາດໆເກີນໆ ສັນຍານກະບໍ່ໄດ້. ແຕ່ກະເຮົາກະສູ້ ຄິດວ່າວັນຂ້າງໜ້າມັນອາດຈະເປັນວັນຂອງເຮົາກະໄດ້. ບໍ່ ຕອນນີ້ຫາເປັນວັນຂອງເຮົາຫຼືຍັງ ທີ່ຄິດວ່າ? ໂດຍ ກະເປັນວັນຂອງເຮົາ ທີ່ເຮົາແບບ ເຮົາມີພໍຢູ່ພໍກິນ ເຮົາມີທຸກຢ່າງແລ້ວເນາະ. ແມ່ນ ບໍ່ເຖິງກັບວ່າເຮົາຊິລວຍ ເຮົາຊິຮັ່ງຊິມີ ແຕ່ຂໍແຕ່ວ່າເຮົາມີພໍຢູ່ພໍກິນ. ເຮົາເຄີຍດູຖູກວ່າລ້ຽງລູກບໍ່ດີ ໜຶ່ງມາກະຖືກເຂົາດູຖູກວ່າເຮົານະບໍ່ແພງລູກ ບໍ່ຮັກລູກ. ຄັນເຮົາບໍ່ຮັກ ເຮົາບໍ່ລ້ຽງເຂົາມາຮອດຈຸດວັນນີ້ ເຮົາບໍ່ເຮັດໃຫ້ເຂົາເກີດມາຊ້ຳ ແມ່ນບໍ່ ເຮົາເວົ້າ. ແມ່ນ. ຄັນເຮົາບໍ່ຮັກນະ ເຮົາໜ້າຈະບໍ່ໃຫ້ເຂົາເກີດມາເລີຍ. ມີຄົນໄທຜູ້ໜຶ່ງໄປເວົ້າເຮົາມື້ກ່ອນ ໄປດູຖູກເຮົາວ່າລ້ຽງລູກແນວນັ້ນແນວນີ້ແຫຼະ ແບບ ແລ້ວກໍເວົ້າດ່າເຮົາ ວ່າເຮົາລ້ຽງລູກບໍ່ດີ. ຄັນເຮົາລ້ຽງລູກບໍ່ດີແທ້ ລູກເຮົາຊິໃຫຍ່ມາຮອດທຸກວັນນີ້ ທຸກປັດຈຸບັນນີ້ ເຮົາຢາກບອກວ່າ ເຮົາຢາກບອກວ່າ ເຮົາລ້ຽງເຂົາມາດີທີ່ສຸດແລ້ວ ໂດຍ ແຕ່ຂຶ້ນຢູ່ທີ່ເຮົາສອນວ່າເຂົາຊິເປັນຄົນດີບໍ່ ເຮົາລ້ຽງມາໃຫຍ່ແລ້ວ. ໂດຍ ຄັ້ງແລກທີ່ເຈົ້າໄປໄທ ຄັ້ງແລກທີ່ເຈົ້າໄປໄທນີ້ ຈັກປີຜ່ານມາແລ້ວ? ເຮົາ ນ້ອງໄປຕັ້ງແຕ່ນ້ອງໃບເຂົ້າຍັງບໍ່ອັນນະ ປະມານ ຊ່ວງດັງໆ ບໍ່? 2 ປີທີ່ແລ້ວ. ເຮັດຈັ່ງໃດ ເຮັດຈັ່ງໃດຕອນແລກຈັ່ງເປັນສາວພອນຄູ່ມື້ນີ້? ຕອນແລກເຈົ້າເຮັດຫຍັງ? ເພາະວ່າເຮົາກໍເຮັດໄປຕາມປະສາເຮົາຫັ້ນແຫຼະ. ອໍ ມີໂທລະສັບຖ່າຍລົງໃນເຟສສ່ວນຕົວທຳມະດານີ້ບໍ່? ໂດຍ. ແລ້ວບັດນີ້ຄົນລະແຊ ຄົນລະອັນນັ້ນບໍ່? ໂດຍ. ຄລິບໃດທີ່ເຈົ້າຄິດວ່າເຈົ້າດັງທີ່ສຸດນະ? ກໍມັນເປັນຄລິບເກົ່າໆ ຄລິບແຕ່ ຄລິບແລກໆເລີຍອະ ທີ່ຄິດວ່າດັງເລີຍອະ ແລ້ວຮູ້ສຶກວ່າເຈົ້າຂອງດັງນະ ຄລິບຫຍັງ? ຄລິບແລກໆໜ້າຈະເປັນຄລິບດ່າຕິບໍ? ຄລິບດ່າ ກໍຍັງບໍ່ອັນນະ ມັນກໍຍັງຈຳບໍ່ໄດ້ ເພາະວ່າມັນຫຼາຍປີ ມັນປະມານເຂົ້າປະມານ 10 ກວ່າປີແລ້ວມັ້ງ. ອໍ 10 ກວ່າປີລະ ປາດ 10 ປີແລ້ວມັ້ງ ເພາະວ່າຕັ້ງແຕ່ກ່ອນກໍບໍ່ໄດ້ມີອີ່ຫຍັງ. ບໍ່ໄດ້ມີອີ່ຫຍັງ ກໍໃຊ້ໂທລະສັບ ກໍແບບໂທລະສັບທີ່ ເກົ່າໆ ຫັ້ນຫວາ? ແມ່ນ. ເຮັດຫຼິ້ນ ເຮັດໄດ້ຊື່ໆ ທີ່ຄົນອື່ນໄດ້ໜ່ວຍໃໝ່ໝົດນະ ເຮົາໄດ້ແຕ່ໂທລະສັບທີ່ມັນເກົ່າໆ ແລ້ວກະສັນຍານກະຂາດໆເກີນໆ ສັນຍານກະບໍ່ໄດ້. ແຕ່ກະເຮົາກະສູ້ ຄິດວ່າວັນຂ້າງໜ້າມັນອາດຈະເປັນວັນຂອງເຮົາກະໄດ້. ບໍ່ ຕອນນີ້ຫາເປັນວັນຂອງເຮົາຫຼືຍັງ ທີ່ຄິດວ່າ? ໂດຍ ກະເປັນວັນຂອງເຮົາ ທີ່ເຮົາແບບ ເຮົາມີພໍຢູ່ພໍກິນ ເຮົາມີທຸກຢ່າງແລ້ວເນາະ. ແມ່ນ ບໍ່ເຖິງກັບວ່າເຮົາຊິລວຍ ເຮົາຊິຮັ່ງຊິມີ ແຕ່ຂໍແຕ່ວ່າເຮົາມີພໍຢູ່ພໍກິນ. ຄົນໃດທີ່ແບບວ່າ ຄົນໃດທີ່ຄິດວ່າຕົວເອງແບບບໍ່ມີຫຍັງ ກະເຮົາກະສ້າງດ້ວຍໃຈ. ເຟສບຸກນະ ເຮົາຊິບອກເດີວ່າ ເວລາຫຼິ້ນເຟສບຸກນີ້ ຫຼິ້ນໃຫ້ຂ້າເຮົາຕາຍ ເຮົາກະຕາຍໄດ້. ຫຼິ້ນໃຫ້ເຮົາເຂົ້າຄຸກ ເຮົາກະເຂົ້າຄຸກໄດ້. ແຕ່ວ່າເຮົາຊິເລືອກເອົາວ່າເຮົາຊິເຮັດຈັ່ງໃດໃຫ້ມັນເປັນປະໂຫຍດທີ່ສຸດ ແມ່ນບໍ່? ຫຼິ້ນໃຫ້ມັນມີປະໂຫຍດກະຄື ຄັນຫຼິ້ນໃຫ້ເສຍເງິນ ເຮົາກະເສຍເງິນໄດ້ ຄັນຫຼິ້ນໃຫ້ເຮົາໄດ້ເງິນ ເຮົາກະໄດ້ເງິນໄດ້. ເພາະວ່າອີ່ຫຍັງ ຄວາມຄິດຂອງເຮົາ ເຮົາກະຄືສ້າງສັນໃຫ້ຄົນອື່ນຍິ້ມຫົວໄດ້. ເຮົາບໍ່ຕ້ອງໄປຊີຣຽສກັບຄຳເວົ້າຂອງຄົນອື່ນ ບໍ່ຕ້ອງໄປດ່າ ບໍ່ຕ້ອງໄປອີ່ຫຍັງ ເຂົາຊິດ່າ ເຂົາຊິວ່າເຮົາຫຍັງກະຢ່າ. ອັນນີ້ຄືຄຳ ຂໍແຄ່ວ່າເຮົາຢູ່ໃນແບບຂອງເຮົາ ຄວາມຄິດສາວພອນນະຄັບ. ແມ່ນ ຫຼາຍຄົນອາດຊິເຫັນແບບດ້ານທີ່ຕະຫຼົກຕະຫຍັງ ເພາະວ່າເຂົາຕັດຄລິບໄປ ໄປລົງແລ້ວແບບເຮັດໃຫ້ແບບດູບໍ່ດີເນາະ. ອັນນີ້ຄືຄວາມຄິດຂອງເພິ່ນດີໆ. ເຈົ້າຈົບຫາ ເຈົ້າຈົບ ປໍໃດ? ເຮົາຕອບຄວາມຈິງເລີຍວ່າ ຂ້ອຍເຂົ້າແຄ່ ປໍ 2 ຂ້ອຍບໍ່ໄດ້ເຂົ້າໂຮງຮຽນເລີຍ. ບໍ່ ໜ້າເຮືອນເຈົ້າຫາ ມັນຈົບຮອດ ປໍໃດດຽວນີ້? ປໍ 2 ຄັນເຂົາເຮັດດຽວນີ້ຫາ ຄື ປໍ 5 ເຂົາເຮັດໃໝ່ ຈົບເປັນ ປໍ 5 ເລີຍນີ້ຫາ. ບໍ່ ຕອນນັ້ນໄປຮຽນຢູ່ໃສ? ຕອນນັ້ນກໍຮຽນໃນຫັ້ນ ແຕ່ວ່າ ຮຽນຢູ່ຫັ້ນ ແຕ່ມັນມີແຄ່ຮອດ ປໍ 2 ບໍ່? ມັນມີຮອດ ປໍ 5 ແຕ່ຂ້ອຍຈົບແຄ່ ຂ້ອຍຮຽນແຄ່ ປໍ 2 ກໍບໍ່ຈົບ ຂ້ອຍອອກ. ເປັນຫຍັງ? ເປັນຫຍັງແຕ່ກ່ອນ? ແຕ່ກີ້ເນາະ ໃນການທີ່ເຮົາເປັນເດັກນ້ອຍ ເຮົາກໍບໍ່ຢາກຮຽນ ບໍ່ຢາກຫຍັງ. ແລ້ວກໍໝູ່ແກ້ງບໍ່? ໝູ່ດ່າ ໝູ່ເວົ້າໃຫ້ແບບນີ້ບໍ່? ແມ່ນ ຜິດກັນ ຕີກັນກັບໝູ່ ຕີກັນ ເວົ້າງ່າຍໆຊະ ຜິດຕີກັນ ກໍເລີຍ ກໍເລີຍອອກຊະເຮົາ ແມ່ນ ກໍເລີຍອອກມາເຮັດວຽກເຮັດຫຍັງແມ່ນບໍ່? ໂດຍ. ໃນຄອບຄົວເຈົ້ານີ້ມີອ້າຍນ້ອງຈັກຄົນ? ມີຫ້າຄົນ ມີແຕ່ຜູ້ຍິງ ບໍ່ມີຜູ້ຊາຍ. ຜູ້ຍິງເບິດເລີຍ? ແມ່ນ. ເຈົ້າເປັນຄົນທີເທົ່າໃດ? ຂ້ອຍເປັນຄົນທີສີ່. ຄົນທີສີ່. ມາລູກມາ. ອໍ ກໍມີນ້ອງອີກຜູ້ໜຶ່ງບໍ່? ແມ່ນ ມີນ້ອງ ບັດນີ້ມີຄອບຄົວເບິດທຸກຄົນແລ້ວ. ແມ່ນ ມີຄອບຄົວເບິດ. ນ້ອງກໍລູກສາມຄົນ ເອື້ອຍກໍລູກ ເອື້ອຍຜູ້ຕິດຂ້ອຍກໍລູກສີ່ຄົນ ເສຍເບິດ ຍັງເຫຼືອແຕ່ສອງຄົນ. ລູກກໍແບບວ່າມັນເປັນບ້າຫັ້ນນະ ຄືເປັນຊັກ ຄືບ້າໝູ. ອໍ ກໍຄືແບບເປັນໂລກລົມຊັກແບບນີ້ເນາະ. ແມ່ນ ກໍເລີຍວ່າເສຍ. ປານນີ້ເຂົາເຈົ້າກໍຍັງຢູ່ບ້ານພຸ້ນນະ? ແມ່ນ ຢູ່ບ້ານ. ພໍ່ແມ່ເຈົ້າຢູ່ຫັ້ນ? ແມ່ນ. ພໍ່ແມ່ບ່າວແມັກຢູ່ບ້ານນີ້ບໍ່? ແມ່ນ ພໍ່ແມ່ບ່າວແມັກບໍ່ມີ ເພິ່ນເສຍແລ້ວ. ອໍ ບັດນີ້ບ່າວແມັກກໍມີອ້າຍນ້ອງບໍ່ບັດນີ້? ແມ່ນ ມີ ອ້າຍນ້ອງກໍມີ. ມີຈັກຄົນນັ້ນ? ອ້າຍນ້ອງເພິ່ນກໍມີຫ້າຫົກຄົນພຸ້ນເດ້. ອໍ ກໍຄືອ້າຍນ້ອງດູແລກັນເອງ. ແມ່ນ. ອັນນີ້ຄືສາວພອນນະຄັບ ຄວາມຄິດນີ້ ມັນບໍ່ໄດ້ຄືແບບຄົນບໍ່ໄດ້ຮຽນໜັງສື ຄົນແບບເປັນຄວາມຄິດທີ່ແບບເອັນເຕີເທນຄົນອື່ນ ແລ້ວມັນກໍຖືກແບບຕົກຜະລຶກຄວາມຄິດເຈົ້າຂອງໃຫ້ມັນແບບນີ້ ສາມາດທີ່ຊິສອນຄົນໄດ້ນະ ເພາະວ່າ ໂດຍ ເຮົາເຫັນຄລິບ ຖ້າຜົມບໍ່ມາຕົວຈິງ ຜົມກໍຄິດຢູ່ວ່າເພິ່ນເປັນຈັ່ງໃດນະ ແຕ່ວ່າມັນກໍມີຫຼາຍຄລິບທີ່ບອກວ່າ ຄອມເມັນແຍ່ໆ ແມ່ນບໍ່? ແມ່ນ ກໍມີຄອມເມັນແຍ່ໆ. ຄອມເມັນແຍ່ໆ ແລ້ວແບບຈັດການ ເພິ່ນກໍເຄີຍເວົ້າເນາະວ່າຄອມເມັນແຍ່ໆ ເພິ່ນຈັດການກັບຄອມເມັນແບບນັ້ນຈັ່ງໃດ? ຄອມເມັນແຍ່ໆ ກໍມີຫຼາຍຢ່າງ ແບບຄົນ ເວົ້າງ່າຍໆວ່າ ເຂົາເວົ້າໃຫ້ອັນ ເຮົາເປັນມາເບິດ ແບບເວົ້າວ່າເຮົາເປັນບ້າ ກະເວົ້າວ່າເຮົາຫຼາຍຢ່າງນະ ເວົ້າໃຫ້ເຮົາ ແຕ່ເຮົາກໍຢ່າມັນ ຄິດຊະວ່າເຂົາ ຄິດຊະວ່າເຂົາໃຫ້ກຳລັງໃຈ. ເຮົາຢ່າໄປຄິດວ່າມັນບໍ່ດີ ໃຫ້ຄິດ ໂດຍ ຄິດທຸກເລື່ອງໃຫ້ເປັນພະລັງບວກເນາະ. ໂດຍ. ນີ້ຄັບ ເພາະວ່າ ຄື ເຮົາເຄີຍແລ້ວ ມີຄົນໜຶ່ງແຫຼະ ອັນຄົນໄທນີ້ແຫຼະ ໄປຮຽນແບບ ໄປຮຽນແບບເຮົາ ອັນ ເວລາໄລຟ໌ສົດຕິກຕັອກຫັ້ນນະ ແລ້ວໄປເຕັ້ນ ແລ້ວແບບເວລາອັນ FC ພິມດ່າແຫຼະ ເຂົາບັດດ່າຄືນ ບັດເຮົາບັດບໍ່ຢາກໃຫ້ດ່າຄືນ. ກໍຄືຢາກເຂົາ ຄົນໝົດ ໝົດທົ່ວປະເທດ ຄົນໝົດທົ່ວປະເທດ ເຮົາຊິໄປຫ້າມຄວາມຄິດໃຜບໍ່ໄດ້ ແມ່ນບໍ່ ເຮົາເວົ້າ ເຮົາກໍແຄ່ເຮັດໃຫ້ເຈົ້າຂອງມີຄວາມສຸກກໍພໍເນາະ. ໂດຍ. ເຮົາຫ້າມຄວາມຄິດໃຜບໍ່ໄດ້ ໃຜ ແລ້ວແຕ່ເຂົາຊິຄິດ ເຂົາຊິຄິດບວກຫຼືຊິຄິດລົບອະ ແລ້ວແຕ່ເຂົາ ບໍ່ມີໃຜຫ້າມຄວາມຄິດຄົນໃຜໄດ້. ອັນນີ້ຄືບົດຮຽນຈາກ ໂດຍ ສາວພອນນະຄັບ ຄືເອົາທຸກພະລັງລົບໃຫ້ເປັນພະລັງບວກ. ເຮົາບໍ່ສາມາດທີ່ຊິໄປແກ້ຄວາມຄິດຂອງຄົນອື່ນໄດ້ ແມ່ນ ແຕ່ເຮົາສາມາດທີ່ຊິແກ້ທີ່ຄວາມຄິດຂອງເຮົາໄດ້ ໃຫ້ມີຄວາມສຸກກັບທຸກສິ່ງເນາະ. ແມ່ນ. ຖ້າມີຄວາມທຸກກັບທຸກຄຳພູດນີ້ ຄືເປັນຢ່າງອື່ນໄປແລ້ວ ເປັນແນວອື່ນໄປແລ້ວເນາະ. ກໍຄື ອັນນີ້ຄືສາວພອນກໍຄືໃຫ້ຂໍ້ຄິດກັບຄົນອື່ນແບບຢ່າງດີເລີຍນະຄັບ. ຄືເຮົານີ້ ເຮົາເຄີຍຖືກດູຖູກວ່າລ້ຽງລູກບໍ່ດີແນວນັ້ນ ລ້ຽງລູກບໍ່ດີແນວນີ້. ເຮົາເຄີຍດູຖູກວ່າລ້ຽງລູກບໍ່ດີ ໜຶ່ງມາກະຖືກເຂົາດູຖູກວ່າເຮົານະບໍ່ແພງລູກ ບໍ່ຮັກລູກ. ຄັນເຮົາບໍ່ຮັກ ເຮົາບໍ່ລ້ຽງເຂົາມາຮອດຈຸດນີ້ ເຮົາບໍ່ເຮັດໃຫ້ເຂົາເກີດມາຊ້ຳ ແມ່ນບໍ່ ເຮົາເວົ້າ. ແມ່ນ. ຄັນເຮົາບໍ່ຮັກນະ ເຮົາໜ້າຈະອັນ ບໍ່ໃຫ້ເຂົາເກີດມາເລີຍ. ແຕ່ອັນນີ້ ແຕ່ຍ້ອນເຮົາຮັກລູກ ຄົນທຸກຄົນມັນບໍ່ໄດ້ລ້ຽງລູກແບບຊິຄືກັນບໍ່ໄດ້ດອກ. ແມ່ທຸກຄົນແມ່ນບໍ່ ເຮົາເວົ້າ. ແມ່ນ. ບໍ່ມີໃຜຊິລ້ຽງລູກຄືກັນ. ມີຄົນໄທຜູ້ໜຶ່ງໄປເວົ້າເຮົາມື້ກ່ອນ ໄປດູຖູກເຮົາວ່າລ້ຽງລູກແນວນັ້ນແນວນີ້ແຫຼະ ແບບ ແລ້ວກໍເວົ້າດ່າເຮົາວ່າເຮົາລ້ຽງລູກບໍ່ດີ. ຄັນເຮົາລ້ຽງລູກບໍ່ດີແທ້ ລູກເຮົາຊິໃຫຍ່ມາຮອດທຸກວັນນີ້ ທຸກປັດຈຸບັນນີ້ ເຮົາຢາກບອກວ່າ ເຮົາຢາກບອກວ່າ ເຮົາລ້ຽງເຂົາມາດີທີ່ສຸດແລ້ວ ໂດຍ ແຕ່ຂຶ້ນຢູ່ທີ່ເຮົາສອນວ່າເຂົາຊິເປັນຄົນດີບໍ່ ເຮົາລ້ຽງມາໃຫຍ່ແລ້ວ. ໂດຍ. ເຮົາຂຶ້ນຢູ່ແຕ່ແບບນັ້ນ. ຄືມັນມີຊ່ວງໜຶ່ງມີປະເດັນດຣາມາປີທີ່ແລ້ວເນາະ ແມ່ນ ບໍ່ຮອດປີທີ່ແລ້ວຊ້ຳເນາະ ປະມານຕົ້ນປີເນາະ ແມ່ນ ທີ່ມັນມີດຣາມາທີ່ໄອ້ເພິ່ນລ້ຽງນ້ອງໃບເຂົ້າ ແລ້ວມີຄົນໄທມາເຮັດຄລິບແຊະ ມີເຮັດເວົ້າເນາະ ແຕ່ວ່າເພິ່ນບໍ່ໄດ້ມີໂອກາດທີ່ຊິຕອບໂຕ້. ແມ່ນ. ຄືຕອນນັ້ນເຮົາກໍຄິດຢູ່ວ່າ ເອີຍ ເປັນຈັ່ງໃດ ຄືຕອນນັ້ນມັນຮ້ອນແຮງມາກເລີຍ ມີແຕ່ຄົນເວົ້າໃຫ້ເນາະ. ອັນນີ້ຄື ແມ່ນ ແລ້ວບັດນີ້ພໍມາເຫັນພັດທະນາການນ້ອງກໍຄືດີຂຶ້ນນະຄັບທຸກຄົນ ແລ້ວກໍ ແມ່ນ ຍ່າງໄດ້ ແລ້ວກໍແຕ່ວ່າຍັງເວົ້າບໍ່ໄດ້ ເພາະວ່າເພິ່ງປີດຽວ ເພິ່ງຮອດປີມື້ນີ້ເອງນະຄັບ. ແມ່ນ ຫາກໍຮອດປີ ແຕ່ວ່າເຮົາລ້ຽງເຂົາມາສ່ຳນີ້ ເຮົາກໍຖືວ່າດີແລ້ວ. ເຮົາຢາກບອກຄົນທີ່ແບບດູຖູກເຮົາໃນການລ້ຽງລູກວ່າ ຖ້າຊຸມເຈົ້າລ້ຽງມາ ຖ້າຊຸມເຈົ້າລ້ຽງລູກດີ ຂ້ອຍກໍດີໃຈນຳ. ຂ້ອຍບໍ່ໄດ້ຮ້າຍ ຂ້ອຍບໍ່ໄດ້ວ່າເລີຍ ຂ້ອຍກໍລ້ຽງມາໃນແບບຂອງຂ້ອຍ. ຊິເປັນຈັ່ງໃດ ວັນຂ້າງໜ້າຊິເປັນຈັ່ງໃດ ເຮົາກໍບໍ່ຮູ້ ແມ່ນບໍ່? ໂດຍ. ຄົນອື່ນກໍບໍ່ຮູ້ຄືກັນ ແຕ່ອັນນີ້ເຮົາຄິດວ່າເຮົາລ້ຽງມາດີແລ້ວ ຕາມໃຈເພິ່ນທຸກຢ່າງ ເພາະວ່າຊ່ອຍກັນລ້ຽງ ເຮົາກໍມີ ຊ່ອຍກັນລ້ຽງກັບປ້າກັບລຸງ ກໍຊ່ອຍກັນລ້ຽງນຳກັນ. ກໍຄືເດັກນ້ອຍລາວກໍຖືວ່າໄດ້ຮັບໂອກາດມາກ ແມ່ນ ທີ່ສຸດແລ້ວນີ້ ກໍຄື ແມ່ນ ເຮົາກໍເຕັມທີ່ທີ່ຊິຫາທຸກຢ່າງມາໃຫ້ລູກເຮົາແລ້ວເນາະ. ຂະໜາດຊື້ນົມ ຊື້ແພມເພີດ ເປືອງທີ່ສຸດຄືແພມເພີດ. ເພິ່ນຍ່ຽວນີ້ເນາະ ຄືນໜຶ່ງນີ້ມັນຈະປ່ຽນໄດ້ 10 ອັນເລີຍ. ຄືນດຽວນະ? ແມ່ນ. ປາ ຄືຍ່ຽວປັບປ່ຽນເລີຍ? ບໍ່ ມັນເຕັມໄດ໋ ແບບ ອໍ ມັນເຕັມແລ້ວຈັ່ງປ່ຽນ. ມັນເຕັມແລ້ວປ່ຽນ ແຕ່ວ່າມັນຍ່ຽວດຸຫັ້ນນະ. ອໍ ມັນກິນນົມຫຼາຍ. ກໍຄືເຮົາກໍມີລູກຜູ້ໜຶ່ງຄືກັນ ຕອນນີ້ກຳລັງຊິເລີກແພມເພີດແລ້ວ ຄືຍອມຮັບເລີຍວ່າຄ່າແພມເພີດແພງ ແລະທີ່ສຳຄັນ ຄ່າແພມເພີດຢູ່ລາວນີ້ແພງກວ່າໄທອີກຫຼາຍເທົ່າ. ແມ່ນ ແພງ. ເພາະວ່ານຳເຂົ້າຈາກໄທ ມັນກໍເລີຍແພງ. ແມ່ນ ນຳເຂົ້າຈາກໄທມັນແພງ ແລ້ວແບບ ເຮົາກໍເລີຍວ່າ ເຮົາທຸ່ມເທໃຫ້ທຸກຢ່າງ. ທຸ່ມເທທຸກຢ່າງ ນົມ ກໍຄືເຕັມທີ່ ທີ່ສຳລັບເຮົາ ທີ່ແບບເຮົາຈະຕ້ອງໄປຫາເງິນເພື່ອທີ່ຊິມາດູແລລູກຄົນນີ້ເນາະ. ແມ່ນ. ເພາະວ່າລູກຄົນລາວຫຼາຍຄົນນີ້ບໍ່ໄດ້ໃຊ້ແພມເພີດແມ່ນບໍ່ລະ? ເຂົາເຈົ້າ ແມ່ນ ຊັກຜ້າອ້ອມເອົາ. ຊັກຜ້າອ້ອມເອົາ ແຕ່ເຮົາຕ້ອງໃສ່ແພມເພີດ ເພາະອີ່ຫຍັງ? ເພາະວ່າໜຶ່ງມາເພິ່ນກະຍ່ຽວດຸ. ເຮົາກະ ແລ້ວເຮົາກະຍາກ ເຮົາກະມີວຽກມີງານຂອງເຮົາອີກເນາະ. ແມ່ນ ເຮົາກະບໍ່ມີເວລາຊິຊັກໃຫ້ເພິ່ນ. ຖ້າເຮົາບໍ່ຊັກ ຖ້າເຮົາບໍ່ສະອາດ ອາດຈະບໍ່ມີໃຜທີ່ສົນໃຈນຳລູກເຮົາແມ່ນບໍ່ລະ? ແມ່ນ. ບໍ່ມີໃຜ ເພາະວ່າເຮົາກໍຕ້ອງດູແລເປັນຫຼັກເນາະ. ແມ່ນ ເຮົາຕ້ອງດູແລເພິ່ນຢ່າງດີ ໃຫ້ເພິ່ນສະອາດຢູ່ຕະຫຼອດ. ເພາະວ່າລູກເພິ່ນນະມີບຸນມາເກີດ ມີບຸນມາເກີດ ແບບໃຜມາໃຜກະອຸ້ມ ໃຜກະຢາກອຸ້ມ ແຕ່ວ່າເພິ່ນກໍເລືອກຄົນຢູ່ ເພິ່ນເລືອກຄົນ. ແມ່ນ ບັດນີ້ເຮົາອຸ້ມໄດ້ທັງສອງຄົນ ສະແດງວ່າເລືອກຄົນແລ້ວເນາະ. ເພາະວ່າ ອີ່ຫຼ້າ ເອົ້າ ເພາະວ່າອັນມີຫຼາຍຄົນມານີ້ ເຂົາກໍຢາກອຸ້ມແຫຼະ ເພິ່ນໄຫ້ແລ້ວເພິ່ນ ອໍ ບັດນີ້ລະຖືກກັນເນາະເຮົາເນາະ ຖືກກັນເນາະ. ມັນເປື້ອນ ມັນເປື້ອນແຫຼະ. ໂອ້ ແຊບ ແຊບບໍ່? ຢ່າມັນມາແຫຼະ ເສັດເອົາ. ມັນຈະເສັດ.